ສະບາຍດີພີ່ນ້ອງທາງຝັ່ງລາວ ແຕ່ເໜືອຕະຫຼອດໃຕ້ເດີ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທ ຍິນດີຕ້ອນຮັບເຂົ້າສູ່ຊ່ອງອຸໄທໄລຟ໌ສະຕາຍແຊນແນວ ແກ່ພີ່ນ້ອງ. ມື້ນີ້ກໍເປັນມື້ວັນດີເນາະພີ່ນ້ອງເນາະ ອາກາດບັນຍາກາດກໍດີໆ ທາງນອກ ທາງຊ່ອງອຸໄທໄລຟ໌ສະຕາຍແຊນແນວ ຊິພາພີ່ພານ້ອງມາຢ້ຽມມາຊົມ ມາແວະ ມາເບິ່ງຄວາມຄືບໜ້າກັບເຂດເສດຖະກິດທ່ອງທ່ຽວຢູ່ທີ່ ສປປ ລາວ ລາວໃຕ້ເນາະພີ່ນ້ອງເນາະ ວ່າຄວາມຄືບໜ້າເພິ່ນຊິກໍ່ສ້າງໄປຮອດໃສແລ້ວເນາະພີ່ນ້ອງເນາະ. ອັນນີ້ກໍແມ່ນທາງນອກເນາະພີ່ນ້ອງເນາະ ໃສ່ເບິ່ງທາງນອກເດີພີ່ນ້ອງເດີ. ອັນນີ້ກໍຄືຮູບແບບແຜນທີ່ວ່າເພິ່ນຊິເຮັດເນາະພີ່ນ້ອງເນາະ ເພິ່ນກຳລັງກໍ່ສ້າງ. ອັນນີ້ກໍຄືຢູ່ສ່ວນນອກ ຢູ່ຂ້າງນອກເນາະພີ່ນ້ອງເນາະ. ຫຼັງຈາກເພິ່ນເຮັດສຳເລັດເສັດສິ້ນແລ້ວ ຕຶກແຄນຄູ່ກໍຊິເປັນແບບນີ້ເນາະ ເພິ່ນເອີ້ນວ່າຕຶກແຄນຄູ່ເນາະພີ່ນ້ອງເນາະ ຢູ່ເຂດເສດຖະກິດ ສປປ ລາວ. ຈັກໜ່ອຍເຮົາຊິພາເຂົ້າໄປເບິ່ງຂ້າງໃນເນາະພີ່ນ້ອງເນາະ ວ່າຄວາມຄືບໜ້າເພິ່ນເຮັດໄປຮອດໃສແລ້ວເນາະພີ່ນ້ອງເນາະ ເພິ່ນກຳລັງກໍ່ສ້າງໄປຮອດໃສແລ້ວ. ເຮົາກໍຍັງບໍ່ທັນຮູ້ວ່າຊິຍັງອີກດົນ ເປັນ 2-3 ປີບໍ່ ເພາະວ່າເປັນໂຄງການໃຫຍ່ເນາະພີ່ນ້ອງເນາະ ຍັງອີກ 2-3 ປີບໍ່ ເພິ່ນຊິເຮັດແລ້ວເນາະພີ່ນ້ອງເນາະ. ເຮົາກໍຍັງບໍ່ທັນຮູ້ ເພາະວ່າເພິ່ນກໍຍັງບໍ່ທັນມີການແຈ້ງອອກມາເນາະພີ່ນ້ອງເນາະ. ແຕ່ຕອນນີ້ເຮົາຊິໃຫ້ເບິ່ງທາງນອກກ່ອນພີ່ນ້ອງ ກ່ອນເຮົາຊິເຂົ້າໄປເບິ່ງທາງໃນເນາະພີ່ນ້ອງເນາະ. ອັນນີ້ກໍຄືແບບແຜນ ຮູບພາບ ເປັນແບບຢ່າງເນາະພີ່ນ້ອງເນາະ ແບບຢ່າງມັນຊິອອກມາແບບນີ້ພີ່ນ້ອງ ຮູບ ມັນຊິອອກມາຕາມຮູບພາບນີ້ພີ່ນ້ອງ ເຮົາຊິໃຫ້ເບິ່ງນະພີ່ນ້ອງເນາະ. ກໍກວ້າງໃຫຍ່ນະພີ່ນ້ອງເນາະ ກໍກວ້າງໃຫຍ່ກໍໃຫຍ່ ເນື້ອທີ່ກໍໃຫຍ່ພີ່ນ້ອງ ມີສານ້ຳສາຫຍັງ. ຕຶກແຄນຄູ່ຊິຢູ່ຕົງກາງນະພີ່ນ້ອງເນາະ ກັບຕຶກກະຕິບເຂົ້າສອງໜ່ວຍ ຢູ່ຟາກຂ້າງ ຊ້າຍແລະຂວາຂອງແຄນຄູ່. ໃນເນື້ອທີ່ບໍລິເວນນີ້ກໍຫ້ວຍຫຼາຍເຮັກຕາແລ້ວພີ່ນ້ອງເນາະ. ອັນນີ້ກໍຄືເພິ່ນຊິບູລະນະກໍ່ສ້າງໃຫ້ມັນອອກມາເປັນແບບນີ້ເນາະພີ່ນ້ອງເນາະ ຢູ່ທີ່ ສປປ ລາວເດີພີ່ນ້ອງເດີ ລາວໃຕ້ ຕາມມາເສັ້ນເລກທີ 13 ເນາະພີ່ນ້ອງເນາະ ກໍຊິເຫັນຢູ່ທາງປ້າຍໃຫຍ່ໆ ຢູ່ທາງຊ້າຍມືພີ່ນ້ອງ. ບໍ່ວ່າພີ່ນ້ອງທາງໃກ້ທາງໄກ ຊິວ່າພີ່ນ້ອງທາງລາວ ທາງໄທ ຫຼືວ່າທີ່ໄດ້ໄປໄດ້ມາແຖວນີ້ເນາະພີ່ນ້ອງເນາະ ກໍມາແວະມາເບິ່ງໄດ້ເນາະພີ່ນ້ອງເນາະ ເພິ່ນກໍບໍ່ໄດ້ຫ້າມ. ແຕ່ວ່າກ່ອນຊິເຂົ້າໄປກໍດູຄວາມເໝາະສົມກ່ອນເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາຊິເຂົ້າໄປທາງໃນ ພາພີ່ນ້ອງກໍໄປເບິ່ງທາງໃນວ່າຄວາມຄືບໜ້າຊິໄປຮອດໃສແລ້ວເນາະພີ່ນ້ອງເນາະ. ອີກບໍ່ເກີນ 3-4 ປີ ເຮົາກໍຄືຊິເຫັນຕຶກນີ້ຂຶ້ນມາເປັນຮູບເປັນຮອຍເນາະພີ່ນ້ອງເນາະ. ຕອນເພິ່ນກຳລັງສ້າງ ເພິ່ນກຳລັງກໍ່ສ້າງໂຄງລ່າງພື້ນຖານກ່ອນພີ່ນ້ອງ. ຕຶກນີ້ກໍຖືວ່າໃຫຍ່ເດີພີ່ນ້ອງເດີ ຖືວ່າໃຫຍ່ ຖືວ່າໃຫຍ່ເດີພີ່ນ້ອງເດີ. ໃຫຍ່ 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 ແລ້ວກໍກວ້າງຂວາງ ສະຖານທີ່ກໍເໝາະສົມສຳລັບແຂກບ້ານແຂກເມືອງ ຫຼືວ່າແຂກທາງໄກ ມາທ່ຽວມາຊົມມາຫຼິ້ນເນາະພີ່ນ້ອງເນາະ ມາຫຼິ້ນມາພັກຜ່ອນ ຢ່ອນອາລົມໃນງານ ໃນມື້ວັນຢຸດ ຫຼືວ່າສຳລັບນັກທ່ອງທ່ຽວເນາະພີ່ນ້ອງເນາະ. ຄັນຕຶກໂຕນີ້ເສັດນີ້ ກໍຊິມີຫຼາຍ ຫຼາຍບ້ານຫຼາຍເມືອງ ໂດຍສະເພາະບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງ ພີ່ນ້ອງບ້ານໃກ້ເຮືອນຄຽງນີ້ແຫຼະ ເພິ່ນກໍຈະໄດ້ມາຫຼິ້ນມາຊົມ ມາເບິ່ງ ມາທ່ອງທ່ຽວ. ມາພັກຜ່ອນຢ່ອນອາລົມເນາະພີ່ນ້ອງເນາະ. ອັນນີ້ກໍຄືເພິ່ນກຳລັງສ້າງ ພີ່ນ້ອງ ກໍຖືວ່າໃຫຍ່ ໃຫຍ່ສົມຄວນ ກໍຖືວ່າກ້າວໜ້າໄປຫຼາຍເຕີບແລ້ວພີ່ນ້ອງ. ອີກປະມານປີສອງປີ ເຮົາຊິເຫັນການປ່ຽນແປງຫຼາຍກວ່ານີ້ອີກ ຊິເປັນຮູບເປັນປະພັນ ເປັນຮູບປະພັນຂຶ້ນມາພີ່ນ້ອງ. ຕອນນີ້ເພິ່ນກຳລັງກໍ່ສ້າງໂຄງລ່າງພື້ນຖານກ່ອນເນາະພີ່ນ້ອງເນາະ. ເພິ່ນເອີ້ນວ່າກຳລັງກໍ່ ເນື້ອທີ່ນີ້ກໍຖືວ່າກວ້າງຂວາງພີ່ນ້ອງ. ກໍຖືວ່າເໝາະສົມເນາະພີ່ນ້ອງເນາະ ສຳລັບພີ່ໆນ້ອງໆ ປະເທດບ້ານໃກ້ຄຽງເນາະພີ່ນ້ອງເນາະ ໂດຍສະເພາະຫວຽດນາມ ກຳປູເຈຍ ໄທ ຈັ່ງຊີ້ເນາະພີ່ນ້ອງເນາະ. ມັນກໍບໍ່ໄດ້ໄກເນາະພີ່ນ້ອງເນາະ. ບັນຍາກາດຕອນນີ້ກໍບໍ່ທັນຄຶກຄື້ນປານໃດດອກພີ່ນ້ອງ ມີແຕ່ພະນັກງານເພິ່ນເຮັດວຽກພີ່ນ້ອງ. ຂ້າພະເຈົ້າຜ່ານມາທາງນີ້ ຂ້າພະເຈົ້າກໍເລີຍມາເກັບພາບບັນຍາກາດ ມາຝາກພີ່ຝາກນ້ອງເນາະພີ່ນ້ອງເນາະ ໃຫ້ໄດ້ເຫັນວ່າຄວາມຄືບໜ້າໄປຮອດໃສລະ ໃນການຂະຫຍັບຂະຫຍາຍ ຫຼືວ່າການກໍ່ສ້າງຕຶກແຄນຄູ່ ຢູ່ທີ່ລາວໃຕ້ເນາະພີ່ນ້ອງເນາະ. ຕອນນີ້ກໍເປັນບັນຍາກາດເຊົ້າໆເດີພີ່ນ້ອງເດີ. ເຮົາກໍບໍ່ທັນຄ່ອຍເຫັນພະນັກງານເພິ່ນຢູ່ແຖວໆນີ້ດອກ ເພິ່ນອາດຈະຂຶ້ນໄປເຮັດວຽກຢູ່ທາງເທິງພຸ້ນພີ່ນ້ອງ. ກໍຖືວ່າໄວຫຼາຍເຕີບພີ່ນ້ອງ. ຄວາມຄືບໜ້າກໍຖືວ່າໂອເຄເດີພີ່ນ້ອງ. ກໍສູງຫຼາຍ ຫຼາຍຊັ້ນເດ້ພີ່ນ້ອງ. ສູງໆ ພີ່ນ້ອງ. ນີ້ກຳລັງໄດ້ປະມານຫົກເຈັດຊັ້ນເດ້ພີ່ນ້ອງ. ຫົກເຈັດຊັ້ນລະ. ຕອນນີ້ເຮົາຍັງບໍ່ສາມາດບອກໄດ້ເນາະວ່າ ໂຕຕຶກໃຫຍ່ໆຫັ້ນ ໂຕທີ່ເປັນຕຶກແທກແຄນຄູ່ຫັ້ນ ເພິ່ນຊິເຮັດເປັນແບບໃດ ເພິ່ນກຳລັງ ເອີ້ນວ່າຫຍັງ ກໍ່ສ້າງທາງລ່າງກ່ອນເນາະ. ກໍ່ສ້າງແລ້ວວ່າ ເພິ່ນເອີ້ນວ່າຫຍັງ ພື້ນຂ້າງລ່າງກ່ອນເນາະພີ່ນ້ອງເນາະ. ເພາະສະນັ້ນເຮົາກໍຍັງບໍ່ສາມາດຊິບອກໄດ້ວ່າ ໂອເຄ ຕຶກໂຕເປັນແຄນຄູ່ແທ້ໆ ມັນຊິຕັ້ງຢູ່ບ່ອນໃດເນາະພີ່ນ້ອງເນາະ. ກໍຖືວ່າມາເກັບພາບບັນຍາກາດຄວາມກ້າວໜ້າ ຫຼືວ່າຄວາມຄືບໜ້າໃນການກໍ່ສ້າງຂອງໂຄງການຕຶກແຄນຄູ່ເນາະພີ່ນ້ອງ ມາໃຫ້ພີ່ໃຫ້ນ້ອງເບິ່ງ. ບັນຍາກາດກໍບໍ່ຄ່ອຍຄຶກຄື້ນພີ່ນ້ອງ ງຽບໆ. ມີແຕ່ພະນັກງານເພິ່ນເຮັດວຽກເຮັດງານຢູ່ທາງໃນແຫຼະ ເພິ່ນບໍ່ໄດ້ອອກມານອກຈາກພັກຜ່ອນ ກິນເຂົ້າຈັ່ງຊີ້ເນາະພີ່ນ້ອງເນາະ ເຂົາເຈົ້າຈັ່ງຊິໄດ້ອອກມາ. ສະຖານທີ່ກໍບໍ່ໄກຈາກ ເພິ່ນເອີ້ນວ່າຄອນພະເພັງເນາະພີ່ນ້ອງເນາະ ເພິ່ນເອີ້ນວ່ານ້ຳຕົກຄອນພະເພັງນະ ກໍບໍ່ໄດ້ໄກກັນພີ່ນ້ອງ. ກໍຄົນລະຟາກທາງເນາະພີ່ນ້ອງເນາະ ຄົນລະຟາກທາງ. ກໍຖືວ່າເໝາະສົມສຳລັບພີ່ໆນ້ອງໆ ບ້ານໃກ້ເຮືອນຄຽງ ພີ່ນ້ອງທາງກຳປູເຈຍ ພີ່ນ້ອງທາງຫວຽດນາມ ພີ່ນ້ອງທາງໄທ ທາງມຽນມາ ຫຼືວ່າທາງຈີນເນາະ ທີ່ຕ້ອງການຢາກມາທ່ຽວ ມາຫຼິ້ນມາຊົມ ມາປ່ຽນບັນຍາກາດຢູ່ທີ່ ສປປ ລາວ ກະໃນອະນາຄົດ ຂ້າງໜ້າບໍ່ເກີນ 30 ປີດອກພີ່ນ້ອງ ເຮົາກໍຊິເຫັນຕຶກໂຕນີ້ສຳເລັດ ຫຼືວ່າອີກຈັກ 2 ປີນີ້ ເຮົາສາມາດບອກໄດ້ວ່າ ໂອເຄ ຈຸດນີ້ຄືຕຶກແຄນຄູ່ ແຕ່ຈຸດນີ້ເປັນຫຍັງ ເປັນຫຍັງ ເປັນຫຍັງເນາະພີ່ນ້ອງເນາະ. ແຕ່ຕອນນີ້ໃຫ້ພີ່ນ້ອງມາຕິດຕາມຄວາມຄືບໜ້າຂອງການກໍ່ສ້າງຕຶກແຄນຄູ່ ແບບວ່າຄ່າວໆໄວ້ເນາະພີ່ນ້ອງເນາະ. ພີ່ນ້ອງ ຊິໃຫ້ມາເບິ່ງອີກເທື່ອໜຶ່ງເດີ ວ່າ ໂອເຄ ຫຼັງຈາກສຳເລັດເສັດສິ້ນແລ້ວ ຕຶກແຄນຄູ່ມັນຊິເປັນແບບໃດ ກໍຊິເປັນແບບນີ້ເນາະພີ່ນ້ອງເນາະ. ເປັນແບບນີ້ເດີພີ່ນ້ອງເດີ ໃຫ້ພີ່ນ້ອງເບິ່ງ ຊິເປັນແບບນີ້ ສວຍສົດງົດງາມ ໂອ້ໂຫ ມີເອກະລັກປະຈຳແຂວງ ເພາະວ່າເປັນມະຫານະທີສີພັນດອນນີ້ເປັນລາວໃຕ້ເນາະ ເພິ່ນກໍເລີຍເອົາຕຶກແຄນຄູ່ ແລ້ວກໍຕຶກກະຕິບເຂົ້າສອງໜ່ວຍພີ່ນ້ອງ ມາເປັນສັນຍະລັກພີ່ນ້ອງ ເປັນສັນຍະລັກໃຫ້ແກ່ແຂວງມະຫານະທີສີພັນດອນເນາະພີ່ນ້ອງເນາະ. ຕາມຂ້າພະເຈົ້າຄິດບໍ່ຜິດເດີພີ່ນ້ອງ ຕາມຂ້າພະເຈົ້າຄິດບໍ່ຜິດ ໃສ່ຍ່າງ ໃນອະນາຄົດຂ້າງໜ້ານະພີ່ນ້ອງເນາະ ເຮົາອາດຊິເຫັນເພິ່ນ ການພັດທະນາ ມັນອາດຊິຂະຫຍັບຂະຫຍາຍໄປເລື້ອຍໆ ຈາກຊົນນະບົດກາຍມາເປັນຕົວເມືອງເນາະພີ່ນ້ອງເນາະ. ໂອ້ ອັນນີ້ ຄາດຄະເນເນື້ອທີ່ເຮັກຕາໂຄງການແມ່ນ 33,333 ເຮັກຕາເດີພີ່ນ້ອງເດີ ພີ່ນ້ອງ. ເນື້ອທີ່ໂຄງການ ເນື້ອທີ່ໂຄງການແມ່ນ 33,333 ເຮັກຕາ ຄວາມກວ້າງ ກໍໃຫຍ່ເຕີບເນາະພີ່ນ້ອງເນາະ ໃຫຍ່ເຕີບເນາະພີ່ນ້ອງ. ມັນຊິມີຫຼາຍຈຸດຫຼາຍບ່ອນ ມັນຊິແບ່ງອອກຫຼາຍຈຸດຫຼາຍບ່ອນພີ່ນ້ອງ. ແມ່ນຫຍັງເພິ່ນວ່ານີ້ ເນື້ອທີ່ຄອງນ້ຳອ້ອມ ມັນຊິມີຄອງນ້ຳອ້ອມ ນ້ຳອ້ອມ ນ້ຳອ້ອມໃນຕົວຕຶກນີ້ພີ່ນ້ອງ. ເນື້ອທີ່ຊິກວມເອົາຢູ່ ເນື້ອທີ່ຄອງນ້ຳອ້ອມ 160.7 ເຮັກຕາພີ່ນ້ອງ. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈນຳກັນເດີພີ່ນ້ອງເດີ. ເນື້ອທີ່ຄອງນ້ຳອ້ອມເມືອງ 160.07 ເຮັກຕາເນາະພີ່ນ້ອງເນາະ. ໂອເຄ ໂອເຄ ເພິ່ນກໍຈະມີຕາຕະລາງແບບແຜນໄວ້ແນວນີ້ພີ່ນ້ອງ ໃຫ້ພີ່ນ້ອງໄດ້ມາດູ ມາເບິ່ງລາຍລະອຽດໄດ້ພີ່ນ້ອງ. ນີ້ ຄັນມັນເສັດສິ້ນບໍລິບູນແລ້ວພີ່ນ້ອງ ຄວາມສວຍສົດງົດງາມກໍຊິເປັນແບບນີ້ເດີພີ່ນ້ອງເດີ. ອີກບໍ່ນານເກີນລໍດອກເນາະພີ່ນ້ອງເນາະ ເຮົາອາດຈະເຫັນພີ່ນ້ອງທາງຝັ່ງໄທ ພີ່ນ້ອງທາງຝັ່ງຫວຽດນາມ ພີ່ນ້ອງທາງຂະເໝນ ພີ່ນ້ອງທາງຈີນ ກໍຊິໄດ້ມາຫຼິ້ນມາຊົມເນາະພີ່ນ້ອງເນາະ. ມາເບິ່ງຕຶກແຄນຄູ່. ໂອ້ ເພິ່ນຊິເຮັດນ້ຳຄອງພີ່ນ້ອງ. ໂອ້ ນ້ຳ ອັນນີ້ກໍຄືສາຍນ້ຳອ້ອມຕົວຕຶກນີ້ແຫຼະພີ່ນ້ອງ ທີ່ເພິ່ນບອກເມື່ອກີ້ນີ້ ວ່າຄວາມຍາວຄວາມກວ້າງ 160 160.07 ເຮັກຕາ. ໂອເຄ ໂອເຄ ເຂົ້າໃຈແລ້ວພີ່ນ້ອງ. ສະແດງວ່າຕຶກນີ້ເພິ່ນຊິເຮັດເປັນຄອງນ້ຳອ້ອມພີ່ນ້ອງ. ໂອ້ ວ່າຕຶກນີ້ເພິ່ນຊິເຮັດເປັນຄອງນ້ຳອ້ອມ ນ້ຳຮອບອ້ອມຕຶກນະພີ່ນ້ອງ. ໂອເຄ ໂອເຄ. ໂອ້ ພີ່ນ້ອງ ກະຫຼູຫຼາໝາເຫົ່າເດີພີ່ນ້ອງເດີ ສວຍສົດງົດງາມ ຄັນມັນອອກມາຕາມແບບຕາມແຜນ. ແຕ່ວ່າເຮົາກໍບອກບໍ່ໄດ້ເນາະວ່າພີ່ນ້ອງ ຊິຍັງອີກຈັກປີ. ກໍອີງຕາມຄວາມເໝາະສົມ ອີງຕາມສິ່ງແວດລ້ອມເນາະ. ຄັນວ່າບໍ່ມີອຸປະສັກຫຍັງມາກີດຂວາງເນາະພີ່ນ້ອງເນາະ ໂຄງການໂຕນີ້ອາດຊິແລ້ວຊິເສັດໃນໄວໆ. ພີ່ນ້ອງທັງຝັ່ງລາວຝັ່ງໄທ ແຕ່ເໜືອຕະຫຼອດໃຕ້ ຂະເໝນ ຫວຽດນາມ ກຳປູເຈຍ ອາດຊິໄດ້ມາຢ້ຽມມາຊົມ ມາຫຼິ້ນມາຊົມ ມາພັກຜ່ອນ ເປັນການພັກຜ່ອນຢ່ອນອາລົມຂອງພີ່ໆນ້ອງໆເນາະ ພີ່ນ້ອງເນາະ. ຕໍ່ໜ້ານີ້ເພິ່ນກໍມີກ້ອງເດີພີ່ນ້ອງເດີ ກ້ອງຈັບສັນຍານຄົນຍ່າງໄປຍ່າງມາບັກໃຫຍ່ໆນະພີ່ນ້ອງ. ກໍໝູນຕາມເຮົາໄປເລີຍຢູ່. ໂອ້ຍ ເຮົາກໍຢ້ານເດ້ ເຜີໆວ່າເຮົາເປັນຄົນຂີ້ຫຼອກຂີ້ລັກມາເນາະພີ່ນ້ອງເນາະ. ບໍ່ແມ່ນດອກ ແມ່ນດອກ ເວົ້າຫຼິ້ນພີ່ນ້ອງ. ອັນນີ້ກໍຄືໃສ່ເບິ່ງທາງເຂົ້າເນາະພີ່ນ້ອງເນາະ ເປັນຊື່ຫຍັງ LSC LSC ພີ່ນ້ອງ ເປັນພາສາອັງກິດ Lao Southern Construction Incorporation ບໍ່ນີ້ ຄືນະ. ພາສາລາວເຮົາກໍບໍລິສັດລາວພາກໃຕ້ກໍ່ສ້າງຈຳກັດເນາະພີ່ນ້ອງເນາະ. ມັນກໍມີການບອກເພິ່ນວ່າ Head protection must be worn ເນາະພີ່ນ້ອງເນາະ ກໍຄື safety first, keep way clear ເນາະພີ່ນ້ອງເນາະ. ເພິ່ນກໍຄືບອກໃຫ້ໃສ່ໝວກ helmet ນະ ໝວກວ່າປ້ອງກັນຄວາມກະແທກຫັ້ນແຫຼະພີ່ນ້ອງ. ກ່ອນຊິເຂົ້າມາ ແລ້ວກໍໃຫ້ຢູ່ບ່ອນ ບ່ອນທີ່ແບບວ່າຄວາມປອດໄພເນາະພີ່ນ້ອງເນາະ. ເພາະວ່າເພິ່ນກໍເປັນຫ່ວງຄວາມປອດໄພ ເພິ່ນວ່າ safety first ນະ ເພື່ອຄວາມປອດໄພມາກ່ອນນະ. ໃຫ້ຢູ່ທີ່ບ່ອນທີ່ວ່າໃກ້ໆບ່ອນອັນຕະລາຍເນາະພີ່ນ້ອງເນາະ ກໍຄືຄວາມໝາຍຂອງເພິ່ນຄືບ່ອນເພິ່ນເຮັດວຽກເຮັດງານນີ້ນະ. ເພິ່ນບໍ່ຢາກໃຫ້ເຂົ້າໄປໃກ້ເນາະພີ່ນ້ອງເນາະ. ຄົນໃດຊິເຂົ້າໄປເພິ່ນກໍໃຫ້ມີໝວກມີຫຍັງ ໝວກ helmet ນະ ໝວກກັນນັອກນະພີ່ນ້ອງ ໝວກກັນກະແທກນະ ເພື່ອຄວາມປອດໄພ. ອັນນີ້ກໍຊິໃຫ້ເບິ່ງບັນຍາກາດຮອບໆ ພີ່ນ້ອງ. ນີ້ແຫຼະກໍຄືຮູບພາບທີ່ເພິ່ນວາດເພິ່ນແຕ້ມອອກມາເນາະ ເປັນຮູບຂອງການວາງແຜນການ ເພິ່ນວ່າຊິໃຫ້ແຜນການໃນໂຄງການຕົວນີ້ ຕຶກມັນຊິອອກມາແບບໃດແບບໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພີ່ນ້ອງ ອີກບໍ່ນານເກີນລໍ ເຮົາກໍຈະໄດ້ເຫັນຕຶກແຄນຄູ່ຕັ້ງຂຶ້ນມາເນາະ ແລ້ວກໍເປັນຈຸດທ່ອງທ່ຽວ ຈຸດທີ່ພີ່ໆນ້ອງໆໄດ້ມາທ່ຽວມາຊົມເນາະພີ່ນ້ອງເນາະ ຢູ່ທີ່ ສປປ ລາວ ມາຕາມເສັ້ນທາງເລກທີ 13 ພີ່ນ້ອງ ໄປທາງໃຕ້ ກົງກັນຂ້າມກັບມະຫານະທີສີພັນດອນນະພີ່ນ້ອງເອີຍ. ມາຮອດມະຫານະທີສີພັນດອນ ຫຼືວ່ານ້ຳຕົກຄອນພະເພັງຫັ້ນ ພີ່ນ້ອງກໍຈະເຫັນດອກປ້າຍໃຫຍ່ໆເນາະພີ່ນ້ອງເນາະ. ເນາະ ມື້ນີ້ກະບໍ່ມີຫຍັງຫຼາຍແລ້ວພີ່ນ້ອງເນາະ. ກະມາ ພາພີ່ພານ້ອງມາຕິດຕາມຄວາມຄືບໜ້າເຂດເສດຖະກິດພິເສດຕຶກແຄນຄູ່ຢູ່ທີ່ ສປປ ລາວ ເນາະພີ່ນ້ອງເນາະ. ສຳລັບປີນີ້ ປີ 2024 ກະເພິ່ນກຳລັງເຮັດໄດ້ສ່ຳນີ້ເນາະພີ່ນ້ອງເນາະ. ອີກບໍ່ດົນດອກ ອາດຊິພາຍໃນປີໜຶ່ງ 2 ປີ 3 ປີນະພີ່ນ້ອງ ເຮົາອາດຊິເຫັນຕຶກແຄນຄູ່ຂຶ້ນມາເນາະພີ່ນ້ອງເນາະ. ຕອນນີ້ກະໃຫ້ພີ່ນ້ອງມາຕິດຕາມນຳຂ້າພະເຈົ້າສ່ຳນີ້ກ່ອນເດີ. ພີ່ນ້ອງ ບໍ່ວ່າພີ່ນ້ອງທາງຝັ່ງລາວຝັ່ງໄທ ວ່າພີ່ນ້ອງຢູ່ທາງເໜືອທາງໃຕ້ ກໍຂໍໃຫ້ມີແຕ່ຄວາມສຸກຄວາມສະບາຍ ຢ່າເຈັບຢ່າຈົນ ມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດຄູ່ຜູ້ຄົນເດີ. ຢ່າລືມຝາກກົດໄລ ກົດ Subscribe ກົດຕິດຕາມ ເປັນກຳລັງໃຈໃຫ້ທັງສອງອຸໄທໄລຟ໌ສະຕາຍ Channel ພີ່ນ້ອງ ຊິໄດ້ເຮັດຄລິບໃໝ່ໆ ມາຝາກພີ່ຝາກນ້ອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກເນາະພີ່ນ້ອງເນາະ. ອ້າວ ໄປແລ້ວ ສະບາຍດີ ສະຫວັດດີເດີຄັບ.